ຮູບໜ້າຄົນເທິງດາວອັງຄານ. ໃບໜ້າເທິງດາວອັງຄານເປັນຮູບຮ່າງຂອງພື້ນຜິວຂະໜາດຍາວປະມານ 3 ກິໂລແມັດ ແລະ ກວ້າງ 1.5 ກິໂລແມັດ ທີ່ຕັ້ງຢູ່ບໍລິເວນທີ່ເອີ້ນວ່າໄຊໂດເນຍເທິງດາວອັງຄານ, ເຊິ່ງຢູ່ເໜືອເສັ້ນສູນສູດປະມານ 10 ອົງສາ. ຮູບນີ້ຖືກຖ່າຍດ້ວຍຍານໄວກິງ 1 ເມື່ອວັນທີ 25 ກໍລະກົດ ຄ.ສ. 1976 ໃນວົງໂຄຈອນຂອງດາວອັງຄານ ແລະ ຖືກນຳມາເຜີຍແຜ່ໂດຍນາຊາໃນອີກຫົກມື້ຕໍ່ມາ. ເມື່ອຮູບດັ່ງກ່າວຖືກເຜີຍແຜ່ອອກໄປ, ກໍເກີດເປັນກະແສຫຼາກຫຼາຍເຊັ່ນ ບາງຄົນກໍວ່າເປັນອາລິຍະທຳຂອງມະນຸດດາວອັງຄານ. ແຕ່ຄວາມຈິງແລ້ວ, ຮູບດັ່ງກ່າວເກີດຈາກແສງ ແລະ ເງົາທີ່ຕົກກະທົບກັນເທິງພູເຂົາຂອງດາວອັງຄານເທົ່ານັ້ນ. ເມື່ອຖ່າຍອີກຄັ້ງໃນສະຖານທີ່ເກົ່າ ກໍບໍ່ປາກົດເຫັນຮູບໃນລັກສະນະນັ້ນອີກ. ນອກຈາກນີ້ຍັງມີອີກຫຼາຍໆຮູບທີ່ໜ້າສົນໃຈທີ່ຖ່າຍໄດ້ຈາກດາວອັງຄານ. ລົດແລນໂຣເວີ ຫຼື ຍານເຄິຣິອອຊິຕີ້ ຂຶ້ນໄປດາວອັງຄານ ໂດຍເດີນທາງຈາກໂລກເມື່ອວັນທີ 26 ພະຈິກ ພ.ສ. 2554 ແລະ ສາມາດລົງຈອດເທິງພື້ນຜິວຂອງດາວອັງຄານໄດ້ສຳເລັດ ເມື່ອວັນທີ 6 ສິງຫາ ພ.ສ. 2555. ເຊິ່ງຍານດັ່ງກ່າວໄດ້ສົ່ງຮູບຖ່າຍຫຼາຍຊຸດກັບມາຍັງໂລກ, ເຊິ່ງມີຮູບທີ່ໜ້າສົນໃຈຫຼາຍຮູບ ເຊັ່ນ ຮູບກະດູກມະນຸດ, ຮູບປັ້ນຍິງສາວ, ຮູບເງົາຜູ້ຍິງ, ຮູບປູຂະໜາດໃຫຍ່ ແລະ ໃບໜ້າຮູບປັ້ນ. ຮ່ອງຮອຍແມ່ນ້ຳເທິງດາວອັງຄານ. ເມື່ອວັນທີ 28 ກັນຍາ 2015 ອົງການບໍລິຫານການບິນ ແລະ ອະວະກາດແຫ່ງຊາດສະຫະລັດ ຫຼື ນາຊາ ໄດ້ຢືນຢັນຢ່າງເປັນທາງການວ່າ ຍານອະວະກາດສຳຫຼວດດາວອັງຄານ MRO ໄດ້ສຳຫຼວດພົບຮ່ອງຮອຍການໄຫຼຂອງນ້ຳເທິງດາວອັງຄານ ໃນຊ່ວງທີ່ອຸນຫະພູມຂອງດາວອຸ່ນຂຶ້ນ. ໂດຍຈາກການວິເຄາະສາມາດຢືນຢັນໄດ້ວ່າ ຮ່ອງຮອຍດັ່ງກ່າວເກີດຈາກນ້ຳເຄັມທີ່ໄຫຼມາຈາກພູເຂົາຂອງດາວອັງຄານ. ຮ່ອງຮອຍດັ່ງກ່າວຖືກຄົ້ນພົບເປັນຄັ້ງທຳອິດໃນປີ 2010 ໂດຍມີລັກສະນະເປັນເສັ້ນສີດຳ ແລະ ຍາວຂຶ້ນໃນຊ່ວງທີ່ອຸນຫະພູມອົບອຸ່ນ ແລະ ຈະຄ່ອຍໆຈາງລົງກ່ອນຈະຫາຍໄປ ເມື່ອດາວອັງຄານເຂົ້າສູ່ລະດູໜາວ. ແຕ່ນ້ຳເຄັມເຫຼົ່ານີ້ມີຈຸດແຂງຕົວຕ່ຳກວ່ານ້ຳທຳມະດາ, ຈຶ່ງບໍ່ກາຍເປັນນ້ຳແຂງ, ເຖິງວ່າອຸນຫະພູມເທິງດາວອັງຄານຈະຕິດລົບເຖິງ 62 ອົງສາ. ທ່ານ ລູເຈນທຣາ ໂອຈາ ເຊິ່ງຮ່ວມຖະແຫຼງການຮ່ວມກັບນາຊາ ຄາດວ່າ ນ້ຳເຄັມທີ່ເກີດຈາກເປີຄໍເຣດ ເຊິ່ງເປັນເກືອຊະນິດໜຶ່ງທີ່ດຶງນ້ຳມາຈາກຊັ້ນບັນຍາກາດຂອງດາວອັງຄານໃນຊ່ວງທີ່ອາກາດຊຸ່ມຊື່ນ ຫຼື ອາດຈະມາຈາກນ້ຳແຂງໃຕ້ພື້ນຜິວດາວອັງຄານທີ່ປ່ຽນເປັນນ້ຳເມື່ອສຳຜັດກັບຜຶກເກືອ. ແຕ່ບໍ່ວ່ານ້ຳເຫຼົ່ານີ້ຈະມາຈາກໃສ, ທ່ານ ໂອຈາ ເຊື່ອວ່າຫຼັກຖານຊິ້ນນີ້ພິສູດແລ້ວວ່າມີນ້ຳຢູ່ເທິງດາວອັງຄານ ແລະ ຕອກຍ້ຳຄວາມເຊື່ອທີ່ວ່າອາດຈະມີສິ່ງທີ່ມີຊີວິດອາໄສຢູ່ດາວເຄາະແດງດວງນີ້.